ວິທີການຊຳລະເງິນ. ສຳລັບ EP ນີ້ເປັນ EP ທີ 4 ທີ່ຕໍ່ເນື່ອງຈາກ EP ທີ 3 ທີ່ແອດໄດ້ສອນກ່ຽວກັບການເພີ່ມສິນຄ້າເຂົ້າກະຕ່າ. ໃນ EP ນີ້ຈະເປັນ EP ວິທີການຊຳລະເງິນ, ເຊິ່ງການຊຳລະເງິນແມ່ນສາມາດຊຳລະຜ່ານບັນຊີລາວກໍໄດ້. ສຳລັບວິທີການຈະເປັນແນວໃດນັ້ນ, ດຽວແອດຈະມາແນະນຳວິທີການຊຳລະເງິນກັນເລີຍ. ຖ້າຫາກວ່າໃຜທີ່ຢູ່ໜ້າຫຼັກແບບນີ້, ແມ່ນກົດທີ່ກະຕ່າຢູ່ບ່ອນນີ້ເລີຍ, ແລ້ວຫຼັງຈາກນັ້ນຈະເຫັນລາຍການທີ່ເພີ່ມຂຶ້ນມາກ່ອນໜ້ານີ້ເຂົ້າມາ. ຖ້າຕ້ອງການສັ່ງຊື້ແມ່ນສາມາດເລືອກໄດ້ ແລະ ສາມາດລົບອອກໄດ້. ດຽວແອດຈະລົບລາຍການນີ້ອອກ, ກໍປັດໄປທາງຊ້າຍມື ແລ້ວກໍຈະມີເມນູລົບຂຶ້ນມາແບບນີ້, ສາມາດກົດລົບອອກໄດ້ເລີຍ. ຖ້າຕ້ອງການສັ່ງຊື້ຕາມລາຍການທີ່ເລືອກ ແມ່ນກົດໃສ່ບ່ອນນີ້. ຖ້າຕ້ອງການສອງລາຍການ ກໍກົດໃສ່ສອງລາຍການ ຫຼື ຫຼາຍກ່ອນກໍໄດ້. ຫຼັງຈາກທີ່ເລືອກສິນຄ້າທີ່ຕ້ອງການສັ່ງຊື້ແລ້ວ, ກົດໃສ່ທີ່ຊຳລະເງິນໄດ້ເລີຍ. ບ່ອນນີ້ໝາຍເຖິງທີ່ຢູ່, ທີ່ຢູ່ທີ່ແອດເຄີຍສອນເພີ່ມເຂົ້າມາໃນ EP ທີ 2. ເວລາກົດເຂົ້າກໍສາມາດເລືອກໄດ້ວ່າຈະເອົາລົງທີ່ຢູ່ຂອງໃຜ, ເຊັ່ນ ເປັນຂອງອະນຸສິດ, ຮຸ່ງອະລຸນ ຫຼືວ່າມີໄຊ. ແລະ ໃນຕົວຢ່າງນີ້ ແອດຈະເລືອກອະນຸສິດ ເພື່ອໃຫ້ອະນຸສິດສົ່ງເຄື່ອງຈາກໄທມາລາວໃຫ້. ຫຼັງຈາກນັ້ນກໍໃຫ້ເລື່ອນລົງລຸ່ມ ເລືອກທີ່ວິທີການຊຳລະເງິນ ແລ້ວເລືອກໄປທີ່ບັດເຄຣດິດ ຫຼືວ່າບັດເດບິດ. ລະບົບຈະໃຫ້ເພີ່ມວ່າຈະມີເລກບັດ, ວັນໝົດອາຍຸ, ລະຫັດ CVV ແລະ ຊື່ໜ້າບັດ. ສາມາດໃຊ້ບັດ Mastercard ຂອງທະນາຄານການຄ້າຊຳລະເງິນໄດ້ ຫຼື ບັດກົດເງິນກໍສາມາດຊຳລະໄດ້, ແຕ່ວ່າແອດບໍ່ແນະນຳໃຊ້ບັດກົດເງິນທີ່ຜູກກັບບັນຊີລາຍຮັບ ຫຼືວ່າລາຍຈ່າຍ ຫຼື ເປັນບັນຊີຖອນເງິນຂອງເຮົາເດີ້. ເພາະຖ້າກໍລະນີຖືກແຮັກ ຫຼືວ່າຫຼົງກົດຊຳລະເງິນໂດຍທີ່ບໍ່ຮູ້ຕົວ ຫຼືວ່າລືມປິດບັດຊຳລະເງິນອອນລາຍ ອາດຈະໝົດບັນຊີແບບບໍ່ຮູ້ຕົວກໍເປັນໄປໄດ້. ດັ່ງນັ້ນ ແອດແນະນຳໃຫ້ນຳໃຊ້ບັດຊຳລະເງິນອອນລາຍໂດຍສະເພາະ, ນັ້ນກໍຄືເປັນບັດ Mastercard ທີ່ໃຊ້ໃນການຊຳລະອອນລາຍໂດຍສະເພາະ. ກ່ອນອື່ນແມ່ນເປີດແອັບ B7 ຂຶ້ນມາກ່ອນ, ຫຼັງຈາກນັ້ນທຳການເຂົ້າລະບົບ B7 ແລ້ວ ກົດເລືອກທີ່ບັດ Mastercard. ຖ້າຫາກວ່າໃຜທີ່ບໍ່ມີບັດ Mastercard ໂຕນີ້ແມ່ນຕ້ອງໄປລົງທະບຽນເປີດນຳໃຊ້ບັດ Mastercard ກ່ອນ. ຫຼັງຈາກທີ່ກົດເຂົ້າໜ້າບັດ Mastercard ແລ້ວ ກົດທີ່ຂໍ້ມູນບັດ ແລ້ວກົດທີ່ຂໍ້ມູນບັດຢູ່ບ່ອນນີ້. ຫຼັງຈາກນັ້ນກໍໃຫ້ຕອບຄຳຖາມລັບໃຫ້ຖືກຕ້ອງທັງໝົດ ແລ້ວລະບົບຈຶ່ງຈະແຈ້ງລາຍລະອຽດບັດຂຶ້ນມາ, ຈະມີຊື່ຕາມບັດ, ເລກບັດ, ວັນໝົດອາຍຸ ແລະ ເລກ CVV ຂຶ້ນມາແບບນີ້. ສຳລັບວິທີການເພີ່ມກໍມີແຕ່ເພີ່ມຂໍ້ມູນໃຫ້ຖືກຕ້ອງຕາມຊ່ອງເລກບັດ ກໍໃສ່ໝາຍເລກບັດ, ວັນໝົດອາຍຸກໍໃຫ້ໃສ່ວັນໝົດອາຍຸໃຫ້ຖືກຕ້ອງ, ເລກ CVV ກໍໃຫ້ໃສ່ເລກ CVV ໃຫ້ຖືກຕ້ອງ ແລະ ກໍໃສ່ຊື່ຕາມບັດ. ກ່ອນທີ່ຈະກົດບັນທຶກ, ຢ່າລືມເປີດການຊຳລະບັດກ່ອນເດີ້, ໂດຍກັບໄປ B7 ແລ້ວກັບໄປທີ່ເມນູຫຼັກກ່ອນ, ແລ້ວໃຫ້ເລືອກທີ່ຄວາມປອດໄພບ່ອນນີ້. ຫຼັງຈາກນັ້ນກໍຈະເຫັນບໍລິການບັດອອນລາຍ, ສາມາດກຳນົດຈຳນວນຄັ້ງໃນການຕັດໄດ້. ແອດຈະກຳນົດປະມານໜຶ່ງຄັ້ງໃນການຕັດ, ແລ້ວຈະໃຫ້ລະບົບປິດອັດຕະໂນມັດ. ຫຼັງຈາກທີ່ເປີດບັດຮຽບຮ້ອຍແລ້ວ, ແມ່ນໃຫ້ກັບໄປທີ່ Lazada ແລ້ວກົດໃສ່ບ່ອນນີ້ ເພື່ອວ່າຮອບໜ້າຈະບໍ່ໄດ້ເພີ່ມບັດອີກຄັ້ງໜຶ່ງ, ແລ້ວກົດຢືນຢັນໄດ້ເລີຍ. ຫຼັງຈາກທີ່ກົດຢືນຢັນແລ້ວ, ສັງເກດເຫັນບໍ່ວ່າຈະມີບັດຂຶ້ນມາແບບນີ້, ແມ່ນໃຫ້ເລືອກບັດທີ່ຈະຊຳລະເງິນ ແລ້ວກົດສັ່ງຊື້ໄດ້ເລີຍ. ຖ້າຫາກວ່າລົ້ມເຫຼວແບບນີ້, ນັ້ນໝາຍຄວາມວ່າການຊຳລະເງິນແມ່ນຈະບໍ່ຜ່ານ, ເນື່ອງຈາກວ່າແອດບໍ່ມີເງິນໃນບັດ. ຖ້າຫາກວ່າມີແມ່ນແນ່ນອນກໍສາມາດຊຳລະຜ່ານໄດ້ເລີຍ. ໃນກໍລະນີນີ້ແອດລອງເຮັດໃຫ້ວິທີການຊຳລະບໍ່ຜ່ານ. ຖ້າຫາກວ່າບໍ່ຜ່ານແມ່ນຕ້ອງກັບໄປກວດສອບກ່ອນ. ວິທີການກັບແມ່ນກັບໄປໜ້າຫຼັກ ແລ້ວກົດທີ່ສັນບ່ອນນີ້. ຫຼັງຈາກນັ້ນກໍໃຫ້ສັງເກດເຫັນເມນູບ່ອນນີ້ຂຶ້ນມາ. ສັງເກດການແຈ້ງເຕືອນບ່ອນນີ້ແມ່ນໃຫ້ຊຳລະເງິນ, ເນື່ອງຈາກຊຳລະເງິນບໍ່ຜ່ານ. ດັ່ງນັ້ນແອດກໍຈະຂໍໂຄສະນາໜ້ອຍໜຶ່ງກ່ອນ. ຖ້າຫາກວ່າໃຜທີ່ຊຳລະເງິນບໍ່ຜ່ານ ຫຼືວ່າຊຳລະເງິນບໍ່ໄດ້, ສາມາດຝາກໃຫ້ແອດຊຳລະເງິນໄດ້ເດີ້. ແອດມີບໍລິການຊຳລະເງິນໃຫ້ ແລະ ບໍລິການສັ່ງເຄື່ອງໃຫ້ພ້ອມ, ພ້ອມມີລະບົບໃຫ້ລູກຄ້າທີ່ສາມາດຕິດຕາມເຄື່ອງທີ່ຕົນເອງໄດ້ສັ່ງຜ່ານແອດ ວ່າເຄື່ອງຮອດໃສ, ສາມາດຕິດຕາມໄດ້ດ້ວຍຕົນເອງ. ສຳລັບວິທີການຊຳລະເງິນອີກຄັ້ງ ແມ່ນກົດໄປທີ່ໃສ່ບ່ອນນີ້ ແລ້ວກົດທີ່ຊຳລະເງິນໄດ້ເລີຍ. ຫຼັງຈາກທີ່ກົດຊຳລະເງິນກໍຈະມີ QR PromptPay ບ່ອນນີ້ ແມ່ນສາມາດຝາກແອດຈ່າຍໄດ້ເດີ້, ພຽງແຕ່ແຄປ QR ໂຕນີ້ເທົ່ານັ້ນ. ແຕ່ຖ້າຫາກວ່າຜ່ານແລ້ວ ບ່ອນແຈ້ງເຕືອນບ່ອນນີ້ກໍຈະຫາຍໄປ. ພຽງແຕ່ແຖວນີ້ກໍມີແຕ່ວ່າລໍຖ້າຕິດຕາມເຄື່ອງຈາກແອັບ Lazada ມາຮອດລາວເທົ່ານັ້ນ. ຖ້າຫາກວ່າໃຜທີ່ເຫັນວິດີໂອນີ້ແລ້ວ ເຫັນວ່າແອດສອນເຂົ້າໃຈງ່າຍ, ຊັດເຈນ, ຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ແອດພັດທະນາວິດີໂອດີໆມາແນະນຳເດີ້.